ເອົາລະເນາະທຸກຄົນ ມື້ນີ້ເຮົາກະໄດ້ມາເລາະເບິ່ງບັນຍາກາດໜອງສະເນາະ ກະຄືເຮົາໄດ້ມາຮັບງານຖ່າຍງານບຸນລອຍກະທົງປະຈຳປີ ຢູ່ບ້ານຖ້ຳພວງ ເມືອງລະຄອນເພັງ ແຂວງສາລະວັນເນາະ. ນີ້ກະເປັນງານປະຈຳປີ ເພິ່ນຈັດຕະຫຼອດເນາະ ເພິ່ນວ່າຈັດມາຫຼາຍປີເຕີບແລ້ວ. ປີນີ້ໄດ້ໂອກາດດີເນາະ ເພິ່ນໄດ້ເອີ້ນໃຊ້ເອີ້ນຫາເຮົາມາຖ່າຍຮູບໃນງານ. ອັນນີ້ກໍຄືຊິແມ່ນບ່ອນເພິ່ນໄຫຼເຮືອໄຟ ແລ້ວກະລອຍກະທົງ. ສຳລັບບ່ອນລອຍກະທົງກໍຊິເປັນໜອງສະ ໜອງສະໃຫຍ່ເນາະ ແລ້ວກະຊິເປັນທາງຍ່າງ ທາງນີ້ກໍຊິເປັນໜອງ ສອງຂ້າງກໍຊິເປັນທາງຍ່າງເຄິ່ງກາງເນາະ. ເບິ່ງລວມໆແລ້ວກໍບັນຍາກາດດີເນາະ ເໝາະສຳລັບຄົນມີຄູ່ທີ່ຊິມາລອຍກະທົງໃນມື້ແລງເນາະ ກໍເໝາະອີ່ຫຼີ. ແຕ່ວ່າສຳລັບຄົນບໍ່ມີຄູ່ກໍບໍ່ຢາກເໝາະປານໃດເນາະ ເພາະວ່າມັນຊິເຫງົາໆ ຊິເຢັນແດ່ໜ້ອຍໜຶ່ງ ເພາະວ່າມັນຢູ່ຕາມທຳມະຊາດເດ້. ນີ້ກໍຈະເປັນທຳມະຊາດ ມັນຊິຢູ່ໃກ້ກັບຖ້ຳພວງເລີຍເນາະ ໃກ້ເສັ້ນທາງໃຫຍ່ເລີຍ. ນີ້ກໍຊິເປັນດອກໄມ້ສອງຂ້າງທາງເລີຍເນາະ ບ່ອນທີ່ເຮົາຍ່າງ ຍ່າງໄປຍ່າງມານີ້ຊິເປັນດອກໄມ້ສອງຂ້າງທາງ. ດຽວຈະພາໄປເບິ່ງບ່ອນອັນທີ່ເພິ່ນຫຍິບກະທົງ ເພິ່ນກຳລັງຫຍິບກະທົງແດ່ນີ້. ດຽວໄປເບິ່ງນຳກັນເລີຍເນາະ. ນີ້ກໍພາມາເບິ່ງເພິ່ນກຳລັງຫຍິບກະທົງ. ເພິ່ນຫຍິບກະທົງໃສ່ມະແລງນະ. ເບິ່ງຕິ ເພິ່ນຫຍິບກະທົງກັນເລີຍ. ເພິ່ນກຳລັງຫຍິບກະທົງນະ. ຊວນເລີຍຕິ ເລີຍ ເຂົາຫຍິບກໍໄດ້. ຊວນນະ ຢ່າໄດ້ໄປຕັດຄລິບຕັດກັບເຮົາເອງເລີຍ ຢູ່ແມ່ນລະເສຍຈະວ່າ ແລ້ວກໍໄປຕັດຄອກັນ ໄດ້ບໍ່ງາມແລ້ວກໍຕັດອອກ ບໍ່ມ່ວນແລ້ວກໍຕັດອອກ ແມ່ນລະຊິເອົາລົງຕັດເພິ່ນ. ເປັນໄອເດຍສະເພາະບຸກຄົນເນາະ ແນວໃດມັນຊິງາມເນາະ. ໂອ້ ງາມເລີຍເພິ່ນຫຍິບ ເພິ່ນຍັງຊິໃສ່ດອກໄມ້ອີກເນາະ. ອັນນີ້ຫັ້ນເບື້ອງຕົ້ນ ບໍ່ທັນໃສ່ດອກໄມ້ ຄັນໃສ່ແຕ່ເວັນມັນຊິຫ່ຽວເນາະ. ສຳລັບໃຜທີ່ມີຄູ່ຢາກມາລອຍກະທົງມະແລງນີ້ເນາະ ມາບູຊາກະທົງ ຫຼືວ່າມາຊື້ກະທົງຢູ່ນີ້ກໍໄດ້ເນາະ. ແຕ່ໃຜບໍ່ມີຄູ່ບໍ່ມາກໍໄດ້ເນາະ ມັນຊິເຫງົາໆ ມັນເຢັນແດ່ໜ້ອຍໜຶ່ງນີ້. ນີ້ຜູ້ສາວເນາະ ເພິ່ນກຳລັງຫຍິບກະທົງ. ມີຄູ່ແລ້ວບໍ່ ມະແລງນີ້ຫຍິບກະທົງແລ້ວກະ? ບໍ່ແມ່ນຫຍັງ ຄັນອັນນ່າ ບໍ່ແມ່ນຫຍັງ ຫຍິບກະທົງໄດ້ພັດ ສຸດທ້າຍບໍ່ມີຄູ່ບໍ່ໄດ້ເດ້ ເປັນກະທົງຫຼົງທາງເດ້ນີ້. ຫຍິບກະທົງນີ້ ຫຍິບກະທົງຫາຄູ່ເດີ. ເພິ່ນວ່າຫຍິບກະທົງຫາຄູ່ເນາະ. ງາມ ກະທົງໃຫຍ່ເນາະ. ອັນນີ້ກະທົງໃຫຍ່. ກະທົງໃຫຍ່ນັ້ນ ຕອນນີ້ເພິ່ນຫຍິບແລ້ວ ແລ້ວມີແຕ່ຖ້າໃສ່ດອກໄມ້ ເພາະວ່າຄັນໃສ່ໄວ້ມັນຊິຫ່ຽວ. ຖ້າໃຜມາກໍຢາກຊື້ ຢາກບູຊາດອກກະທົງ ກໍບໍ່ຍາກ ເຮັດມາແຕ່ເຮືອນນຳ ມາໄດ້ຢູ່ພີ້. ຕອນນີ້ເພິ່ນກຳລັງກຽມ